ສະບາຍດີ, ຂ້າພະເຈົ້າຊື່ນາງ ສຸພອນ ອິນທິລາດ ຊື່ຫຼິ້ນຊື່ຢົງ, ເອີ້ນຊື່ຢົງໄດ້ເນາະ. ມື້ນີ້ຈະພາມາຫຼິ້ນເກມຊື່ວ່າປິດຕາພາໄປ. ສ່ວນວ່າເກມນີ້ຈະສອນຫຍັງແດ່ເນາະ, ສອນການເປັນຜູ້ນຳ, ການອອກຄຳສັ່ງ, ແລ້ວກະການຖືກຮັບຄຳສັ່ງ, ແລ້ວກະການສື່ສານເນາະ, ຫຼັກໆກະຄືແນວນັ້ນ. ເວລາທີ່ໃຊ້ກະຄືປະມານ 15 ຫາ 30 ນາທີ, ແລ້ວກະຄົນທີ່ຫຼິ້ນຈະມີປະມານ 10 ຄົນເນາະ ຫຼືວ່າ 20 ຄົນກະໄດ້ໂຕນີ້ເນາະ, ທີ່ວ່າຫຼິ້ນເປັນຄູ່ໂຕນີ້ເນາະ. ກຸ່ມເປົ້າໝາຍກະຄືໄວໜຸ່ມ ແລະ ພະນັກງານ. ອຸປະກອນທີ່ໃຊ້ ຜ້າມັດຕາ ແລ້ວກະສະຖານທີ່ອາດຈະຫຼິ້ນນຳໃນຫ້ອງປະຊຸມ ຫຼືວ່ານອກສະຖານທີ່ໄດ້. ອັນຈະອະທິບາຍກົດໃຫ້ຟັງກະຄືເນາະ, ໃຫ້ທຸກຄົນຢືນເປັນກຸ່ມມົນໆເນາະໂຕນີ້ ແລະກະໃຫ້ຄົນທາງ ເຮົາຈະນັບຄູ່ກະຄືເບື້ອງຂວາເນາະ, ນັບໄປ ຈັບຄູ່ກະຄືວ່າຜູ້ໃດຢູ່ເບື້ອງຂວາຂອງຕົວເອງກະຄືຄູ່ຂອງຕົວເອງເນາະ. ແລ້ວຫຼັງຈາກນັ້ນໃຫ້ຄູ່ ແລ້ວກະລົມກັນວ່າໃຜຊິເປັນຜູ້ທີໜຶ່ງ ຫຼືຜູ້ທີສອງເນາະ. ຫຼັງຈາກທີ່ລົມກັນແລ້ວ ຜູ້ທີສອງເຂົາຈະປິດຕາຜູ້ທີໜຶ່ງໄວ້ ບໍ່ໃຫ້ແນມເຫັນເນາະ. ແລະຫຼັງຈາກນັ້ນເຮົາກະພາອອກໄປສະຖານທີ່. ກົດລະບຽບກະຄືບໍ່ໃຫ້ລົມກັນເນາະ, ມີແຕ່ຜູ້ອອກຄຳສັ່ງນັ້ນສາມາດສັ່ງໃຫ້ຜູ້ທີ່ຖືກມັດຕານັ້ນຍ່າງໄປໃສກະໄດ້ເນາະ, ໄປຈັບກ້ອນຫີນ ຫຼືວ່າໃບໄມ້ຕ່າງໆໃນອ້ອມໂຕເນາະ ຫຼືໃນສະຖານທີ່ນັ້ນ. ມົນກໍເປັນເຫຍອອກໃນການນັ້ນກໍ ເບິດລະຫວ່າ ມີກໍຍັງບໍ່ເຫັນນະ. ເລື່ອງຂົວ ເພິ່ນຫັນຂົວ ຫຼືວ່າຍ່າງໄປເລີຍ ພໍດີເພິ່ນຍ່າງແລ້ວ. ສວຍມາກ ສວຍມາກ ຄ່ອຍໆ ຄ່ອຍໆ ມັນເປັນກ້ອນຫີນນະ. ກົ້ມລົງໜ້ອຍໜຶ່ງ ຍື່ນມືທາງໜ້າ. ອັນນີ້ແມ່ນໃບໄມ້ ທາງໜ້າເຈົ້ານີ້ແມ່ນໃບໄມ້ ໃບໄມ້ສີຂຽວເນາະ ມີດອກສີຂາວເນາະ ດອກສີຂາວ ຕົ້ນມັນສູງເນາະ. ແລ້ວຫຼັງຈາກນັ້ນຟັງສຽງຄູຝຶກວ່າໝົດເວລາແລ້ວ ກັບເຂົ້າມາໃນຫ້ອງຄືນເນາະ ຫຼືວ່າໃນບ່ອນທີ່ວ່າເຮົາຈຸດເລີ່ມຕົ້ນ. ຫຼັງຈາກນັ້ນເຮົາກໍມາເວົ້າຄວາມຮູ້ສຶກຂອງທີ່ຜູ້ຖືກມັດຕານັ້ນວ່າເປັນຈັ່ງໃດ ວ່າຮູ້ສຶກຈັ່ງໃດ ການຖືກອອກຄຳສັ່ງຮູ້ສຶກຈັ່ງໃດ ຄຳສັ່ງນັ້ນເຮົາຟັງແລ້ວເປັນຈັ່ງໃດເນາະ ການສື່ສານລະຫວ່າງສອງຄົນເປັນຈັ່ງໃດ. ຫຼັງຈາກນັ້ນກໍເວົ້າຈຸດດີຈຸດອ່ອນຂອງຜູ້ທີ່ອອກຄຳສັ່ງເຮົາວ່າເປັນຈັ່ງໃດ ຄຳສັ່ງທີ່ການສື່ສານເດ້ ເຂົາເຈົ້າອອກຄຳສັ່ງເຮົາຫັ້ນຊັດເຈນບໍ່ ຫຼືວ່າເຮົາຍັງມີຫຍັງຂໍ້ສົງໄສ. ລ້ຽວຂວານີ້ໄປຊ້າຍ 90 ອົງສາ ໄປ ຢຸດ ຂວາໜ້ອຍໜຶ່ງ ຍ່າງຊື່ ຊື່ໆມາ ຊື່ໆມາ. ບໍ່ຢ້ານຫຼັງ ຢ້ານໝາ ຍ່າງມາກ້າວຍາວໆ ກ້າວຍາວໆ ຢຽບຫີນ ປະລຶກປະລຶກ ເລີ່ມລະແວງແລ້ວ ແລ້ວກະ ສື່ສານບໍ່ຊັດເຈນ ຮູ້ສຶກຢ້ານບໍ່ເວລາ ກໍຮູ້ສຶກວ່າປ່ອຍຕົນປ່ອຍໂຕໄປ ເອົາຊິຕຳຫຍັງກໍຕຳ ແຕ່ວ່າຮູ້ສຶກຢ້ານໆຢູ່ ໄປຢ້ານທີ່ຕຳມັນເປັນໂອ້ ອີ່ຫຍັງ ຄືຊິບໍ່ເປັນຫຍັງ. ຈຸດດີຂອງລາວແມ່ນຫຍັງ? ລາວຊັດເຈນກັບການສື່ສານນະ ລາວ ຮູ້ສຶກວ່າລາວຄວນປັບປຸງຫຍັງບໍ່ ໃນການສື່ສານຂອງລາວ? ບໍ່ປັບເລີຍທຸກຢ່າງ. ແລ້ວຫຼັງຈາກນັ້ນສະຫຼັບກັນປ່ຽນ ກໍຄືວ່າຜູ້ທີສອງຈະຖືກມັດຕາເນາະ ຖືກມັດຕາ ແລ້ວກໍຄ້າຍໆຄືທຳອິດຫັ້ນແຫຼະເນາະ ຖືກມັດຕາ ແລ້ວກໍຍ່າງໄປສະຖານທີ່ທີ່ຜູ້ຝຶກຈັດໄວ້ໃຫ້ເນາະ ຈະໄປຈັບໃບໄມ້ ຫຼືວ່າກ້ອນຫີນຫຍັງກໍແລ້ວແຕ່ທີ່ວ່າຢູ່ອ້ອມຂ້າງນັ້ນ. ແລ້ວຫຼັງຈາກນັ້ນກໍເຂົ້າມາຟີດແບັກ ກໍຄືວ່າມາລົມກັນເບິ່ງວ່າ ຫຼັງຈາກທີ່ເຮົາປ່ຽນເປັນຜູ້ອອກຄຳສັ່ງມາເປັນຜູ້ຖືກຮັບຄຳສັ່ງ ຮູ້ສຶກຈັ່ງໃດເນາະ ຄວາມກົດດັນເປັນຈັ່ງໃດແດ່ ການປະສານງານເປັນຈັ່ງໃດ. ແລ້ວເຮົາສາມາດເພີ່ມເຄັດລັບ ກໍຄືວ່າ ຄັ້ງທີໜຶ່ງເຮົາສາມາດບໍ່ໃຫ້ລົມກັນ ໃຫ້ແຕ່ຜູ້ອອກຄຳສັ່ງ ອອກຄຳສັ່ງຢ່າງດຽວ ເຊິ່ງວ່າຄັ້ງທີສອງກໍຄືວ່າ ຜູ້ຖືກມັດຕາສາມາດຖາມໄດ້ເນາະ ໂອ້ລົມກັນໄດ້ ຖາມໄດ້ເນາະ ແລ້ວຫຼັງຈາກນັ້ນກັບມາເນາະ. ຖ້າວ່າຢາກໃຫ້ເກມນີ້ຍາກຂຶ້ນຄືນ ກໍຄືວ່າຜູ້ຝຶກກໍຕ້ອງໄດ້ເອົາອຸປະກອນເນາະ ຫຼືວ່າສິ່ງຂອງໄປເຊື່ອງໄວ້ ແລ້ວໃຫ້ຜູ້ທີ່ຫຼິ້ນເກມນັ້ນໄປຊອກຫາເນາະ ໂດຍຜູ້ມັດຕາ ແລ້ວກໍຜູ້ອອກຄຳສັ່ງນັ້ນໄປຊອກຫານຳກັນເນາະ. ເກມນີ້ມີຄວາມມ່ວນຊື່ນຫຼາຍເນາະ ໄດ້ຄວາມສາມັກຄີ ໄດ້ການສື່ສານເນາະ ແລະ ໄດ້ທັກສະການເປັນຜູ້ນຳຂຶ້ນ. ຖ້າວ່າຜູ້ໃດສົນໃຈສາມາດນຳເກມນີ້ໄປນຳໃຊ້ໄດ້ເດີ້.